ຄັບ ສະບາຍດີທ່ານຜູ້ຊົມ, ມື້ນີ້ມາພໍ້ກັບຊ່ອງນ້ອງໄອທີບີເອັມຄືເກົ່າພີ່ນ້ອງເອີຍ. ມື້ນີ້ມາທັກທາຍສະບາຍດີກັບພໍ່ແມ່ພີ່ນ້ອງເນາະ. ມື້ນີ້ມາທີ່ວັດກາງເນາະ ຢູ່ທີ່ເມືອງສາລະວັນ ແລະ ແຂວງສາລະວັນ. ວັດກາງເປັນສະຖານທີ່ໜຶ່ງທີ່ວ່າເປັນສະຖານທີ່ທີ່ສັກສິດ ແລະກະຫຼາຍຄົນຢາກມາເຫັນເນາະ, ເປັນສະຖານທີ່ສຳຄັນສະຖານທີ່ໜຶ່ງ. ເອົາ ດຽວເຮົາຈະເລາະອ້ອມຮອບເລີຍ ໄປມາເບິ່ງເນາະ. ດຽວເຮົາຊິຍ່າງເບິ່ງປາເນາະ, ຕົວນີ້ປາທີ່ເຮົາຊິມາເຊື່ອໃຫ້ເບິ່ງ ຄືປາຢູ່ໃນກາງຂອງຫໍຕົວນີ້ເນາະ. ເປັນຫໍວັດເກົ່າທີ່ເພິ່ນໄດ້ສ້າງໃໝ່. ສ່ວນຕົວນີ້ແມ່ນເສົາຕົວເກົ່າທີ່ເພິ່ນບໍ່ທັນໄດ້ບູລະນະໃນຕອນນັ້ນເນາະ. ຕອນນັ້ນຄືເພິ່ນບໍ່ໄດ້ບູລະນະແລ້ວ. ຢູ່ທາງໃນນັ້ນຄືຈະພວກເຕົ່າພວກຫຍັງເຕັມໄປເລີຍເນາະ, ເປັນແບບເປັນເຕົ່າເປັນຫຍັງ. ອັນນີ້ຄືນ້ອງປາ, ອັນນີ້ຄືເສົາເກົ່າ ເສົາທີ່ເພິ່ນ ກ່ອນເພິ່ນຊິບູລະນະຢູ່ທາງນີ້ເນາະ. ສະນັ້ນ ມື້ນີ້ສະຖານທີ່ນີ້ກໍເປັນສະຖານທີ່ສຳຄັນອີກສະຖານທີ່ໜຶ່ງເນາະ. ຫຼາຍພາກສ່ວນຫຼາຍຄົນໄດ້ເບິ່ງໄດ້ຊົມກັນສຳລັບມື້ນີ້. ເອົາ ຕອນນີ້ເຮົາກໍມານັ່ງເນາະ, ເປັນເໝາະສົມ ເໝາະສົມເປັນບ່ອນສະຖານທີ່ທີ່ເຮົາຈະພັກຜ່ອນເນາະ, ຈະພັກຜ່ອນກໍໄດ້ເນາະ, ເປັນບ່ອນທີ່ເຢັນເນາະ, ມີກົກໄມ້ເຕັມເລີຍ ເຕັມເລີຍກົກໄມ້, ຈະມີບ່ອນນັ່ງຫຼິ້ນນັ່ງຫຍັງສະບາຍເນາະ. ສະນັ້ນກໍຜູ້ໃດທີ່ບໍ່ທັນໄດ້ມາກໍຢາກມາລອງເບິ່ງຢູ່ທີ່ວັດກາງ ແຂວງສາລະວັນ ເມືອງສາລະວັນ. ທາງນັ້ນກໍສຽງດັງຄັກໆເນາະ. ດຽວເຮົາຊິຍ່າງໄປເບິ່ງອ້ອມຮອບເລີຍເດີ້, ດຽວຊິຍ່າງອ້ອມຮອບເລີຍເນາະ, ຍ່າງອ້ອມຮອບ. ດຽວເຮົາຊິມາເກືອປາ ຫຼັງຈາກທີ່ເຮົາຍ່າງອ້ອມແລ້ວ ເອົາຫົວອາຫານເກືອປານຳ. ດຽວເອົາເບິ່ງ ຊຸມກອງໃຫ້ເບິ່ງແດ່. ຢູ່ໃນແຄມນັ້ນ ມັນຢູ່ໃນແຄມນັ້ນ. ຊູມເຫັນຢູ່ບໍ່? ແຕ່ເຫັນກໍບໍ່ຢາກແຈ້ງເນາະ, ບໍ່ຢາກແຈ້ງປານໃດ. ໂອ້ ປາກໍຫຼາຍ. ດຽວເຮົາຈະຍ່າງອ້ອມຮອບໄປເດີ້, ມີຮົ່ມໄມ້ ເປັນຮົ່ມໂພຮົ່ມໄຊ ອີ່ຫຍັງຫຼາຍໆຢ່າງເນາະ, ຫຼາຍເປັນບ່ອນທີ່ຮົ່ມເຢັນ ມາສະດວກສະບາຍ ເຢັນ ຮ່ມຊົມທານເນາະ. ເອົາ ຖ່າຍອ້ອມຮອບອັນນີ້ເລີຍເນາະ, ຖ່າຍອ້ອມຮອບ. ລອງເບິ່ງ ຕົງໆກ່ອນ. ເຮົາຊິລອງເລືອກໃຫ້ເບິ່ງເນາະ, ໃຫ້ຫຼາຍໆຄົນໄດ້ເບິ່ງປາຢູ່ນີ້ ວ່າມັນໃຫຍ່ສ່ຳໃດນະ. ແມ່ເພິ່ນຖ່າຍນີ້ ຄືເຮົາຊິເກືອປາເນາະນີ້ນະ. ເບິ່ງ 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 ອັນນີ້ຄືສຽງປາເດີ້ ທີ່ດັງເຂົ້າປາກ ເຂົ້າປາກ ເຂົ້າປາກ ປານິນຫຼາຍ. ເຮົາຈະເບິ່ງປາດຸກທີ່ມັນກຳລັງມາ ນ້ອຍບໍ່ທັນໄປ ເບິດກ່ອນແລ້ວເນາະ. ທາງນັ້ນກຳລັງມາ ທາງນີ້ເບິດກ່ອນ. ຄວາມຫຼາຍນະ ປາດຸກ ເບິ່ງຫົວປາດຸກນີ້. ມີແຕ່ໂຕໃຫຍ່ໆນີ້ປາດຸກ. ຍອດເລີຍ. ນົກກໍກິນບໍ່? ນົກກໍກິນບໍ່? ກິນເນາະ ນົກກິນຄືກັນ. ນົກກິນຫົວອາຫານປາຄືກັນ. ໂອ້ ປາດຸກນີ້ ຂະໜາດປາດຸກ ທີມງານປາດຸກມາແລ້ວ. ເຕັມ ອັນນີ້ຊິເອົາໝວກອອກ. ໄປສະຫຼຸບນະ ເຮົາໄປເບິ່ງແຜນຜັງ ອັນນີ້ກໍຄືໄລຍະກໍ່ສ້າງປີທຳອິດ ໄລຍະກໍ່ສ້າງປີທຳອິດ ໄລຍະກໍ່ສ້າງປີທຳອິດຄືປີ ພ.ສ. 1784 84 ຄືໄລຍະທຳອິດ ໄລຍະສ້າງທົດແທນໃຫ້ໃຫຍ່ກວ່າເກົ່າ ໃນປີ 1759 ແລ້ວກໍໄລຍະຖືກສົງຄາມທຳລາຍໃນປີ 1974 ຄືມັນຈະເຫັນແຕ່ເສົາເນາະ ໄມ້ເລີຍ ໄມ້ບໍ່ມີປຸຍເລີຍ. ນີ້ຄືໄລຍະການ ເຂົາຈຶ່ງສ້າງຂຶ້ນໃໝ່ອີກ ຫຼັງເກົ່ານະ 1000 ປີ 1000 ປີ ເສົາທີ່ມີອາຍຸ 1000 ປີເປັນ ເຢັນດີເນາະ ລົມເຢັນສະບາຍ. ໂຕນີ້ ຫຼັງນີ້ຄືຫຼັງທີ່ປັບປຸງແລ້ວເນາະ ປັບປຸງຂຶ້ນໃໝ່ນີ້ເນາະ ໃນ 2010 ຄ.ສ. 2010 2018 ເນາະ ໂຕນີ້. ນັ້ນຄືນ້ອງນ້ອຍນັກຮຽນເພິ່ນມານັ່ງ ເພິ່ນມາ ຄືລວດລາຍທີ່ເພິ່ນສ້າງມາໃໝ່ເນາະ. ປາຢູ່ນີ້ຄືເປັນປາທີ່ຫຼາຍທີ່ສຸດເນາະ. ຢູ່ກອງນັ້ນຄືເຫັນເງົາດຳໆ ຕົວນັ້ນແມ່ນຄືຈະເປັນເຕົ່າໃຫຍ່ເນາະ ທີ່ຢູ່ເທິງອັນນັ້ນແຜ່ນໄມ້ເນາະ ມັນຢູ່ເທິງແຜ່ນໄມ້. ເຮົາມາເບິ່ງມຸມນີ້ເນາະ ນີ້ຄືມຸມເສົາ ເສົາເກົ່າ ເສົາພັນປີເນາະ ຕົວນີ້ເນາະ ເສົາພັນປີທີ່ເພິ່ນຮັກສາໄວ້ເນາະ ເກັບຮັກສາໄວ້ ເປັນເສົາພັນປີຂອງຫໍໄຕປິດົກຫຼັງນີ້ເນາະ ຫໍໄຕປິດົກຫຼັງນີ້. ແຕ່ຕົວນີ້ຄືບູລະນະມາໃໝ່ເນາະ ຊ່ວງໃໝ່. ອັນຄືອ້ອມຮອບເນາະ ອ້ອມຮອບວັດ ກະໄດ້ຍ່າງໃຫ້ເບິ່ງແລ້ວເທື່ອໜຶ່ງເນາະ ໄດ້ຍ່າງໃຫ້ເບິ່ງແລ້ວ ແຕ່ຈະຖ່າຍອີກເທື່ອໜຶ່ງ ອ້ອມຮອບນີ້. ດຽວຊິໃຫ້ເບິ່ງທຸກຈຸດທຸກມຸມເນາະ ອັນນີ້ອ້ອມໆຮອບຄືກັນ. ແຕ່ຊ່ວງນີ້ເປັນຊ່ວງເວລາ 12 ໂມງກາງເວັນ ກໍເລີຍວ່າບໍ່ຢາກມີຄົນມາຫຼາຍເນາະ ແລະ ອີກຢ່າງເປັນວັນການເນາະ ມື້ນີ້ເປັນມື້ວັນອັງຄານ ເປັນມື້ວັນອັງຄານ ກໍເລີຍວ່າຄົນມາກໍບໍ່ຢາກຫຼາຍ ຄົນມາກໍບໍ່ຢາກຫຼາຍປານໃດເນາະ ເປັນວັນການວັນເຮັດວຽກເນາະ ເວົ້າລວມແລ້ວວັນເຮັດວຽກ.